ນເນາະ ເມືອງຫຍັງກໍເພາະ ມຸງ ມຸງ ມາກັບຕູ້ໄລເນາະ ໂພນທອງ ນີ້ມາກັບ ໂພນເງິນໂພນທອງ ນັກລ່າປາເພິ່ນວ່າ ໄປລອງເບິ່ງປາໜອງທຳມະຊາດ ທຳມະຊາດເພິ່ນວ່າ ຢູ່ບາງຊ້າງ ບາງຊ້າງ ລອງເບິ່ງ ບໍ່ເຄີຍໄດ້ມາຈັກເທື່ອ ມາກັບຊຽນຊິດເບັດເນາະ ເພື່ອມື້ ຄລິບນີ້ເປັນ EP ແລກຂອງພວກເຮົາທີ່ຈະມາລົງ ແລ້ວກະຄລິບຕໍ່ໄປ ຄັນໄດ້ໄປຊິດເບັດຢູ່ໃສລະ ພວກເຮົາຈະຖ່າຍເອົາລົງອີກ. ມື້ນີ້ເພິ່ນວ່າມາບຸກໜອງທຳມະຊາດກ່ອນ ທຳອິດລອງເບິ່ງ ລອງເບິ່ງ ລອງເບິ່ງ ທາງເຈົ້າບອກວ່າມີປາວ່າຊັ້ນ ກໍລອງມາ ລອງເຫຍື່ອລອງເບິ່ງວ່າມັນຊິໄດ້ບໍ່ ຕາມມັນທີ່ເຂົາເຈົ້າເວົ້າບໍ່ ວ່າປາມັນມີຫຼາຍ ໂຕໃຫຍ່ດີ ປາ ໃຫຍ່ຢູ່ແມ່ນບໍ່? ກິນເຫຍື່ອຫົວອາຫານ ກິນເຫຍື່ອແບບໃດກໍຍັງບໍ່ທັນ ເຈົ້າລອງເວົ້າປະຫວັດຂອງໜອງໂຕນີ້ເບິ່ງດູ ວ່າອັນໜອງນີ້ມັນເປັນໜອງທຳມະຊາດບໍ່ ໜອງທີ່ເຂົາຈົກມາ? ໜອງນີ້ເປັນໜອງທີ່ວ່າ ຈິງໆແລ້ວກໍແມ່ນໜອງຕັນຫ້ວຍ ເຮັດເປັນຫ້ວຍ ຕັນຫ້ວຍ ເພາະວ່າເຮັດທາງອອກໄປໃສ່ນະ ດ້ານພະວັງຊ້າງ ແຂວງວຽງຈັນ ວ່າເປັນຫົນທາງທີ່ວ່າເຂົາຕັດໄປແລ້ວ ພໍດີເປັນຕັນ ເປັນຫ້ວຍນ້ອຍ ແລ້ວເປັນເຂື່ອນ ເຂື່ອນນ້ອຍ ແຕ່ວ່າມັນເປັນໜອງທາງເມືອງ ທາງແຂວງເພິ່ນເອົາປາມາປ່ອຍໄວ້ຫຼາຍປີແລ້ວ ຄືວ່າຊິດໄດ້ເນາະ ວ່າເພິ່ນກໍບໍ່ໄດ້ຈຳກັດ ຄືວ່າຫາຢູ່ຫາກິນປະຊາຊົນເຂດນີ້ ແບບວ່າບໍ່ໄດ້ຢູ່ໄດ້ກິນ ແບບວ່າບໍ່ໃຫ້ເອົາໄປຂາຍ ບໍ່ໃຫ້ເປັນອາຊີບວ່າຫາ ແບບຫາໄປຂາຍ ຫາຢູ່ຫາກິນ ພໍແຕ່ວ່າພໍໄດ້ກຸ້ມຢູ່ກຸ້ມກິນຫັ້ນ ມັນເພິ່ນໃຫ້ຫາ ພໍໄດ້ຢູ່ໄດ້ກິນ ຄາບເຊົ້າຄາບແລງ. ອັນນີ້ເປັນທາງເນາະ ທາງທີ່ຈະໄປ ທາງທີ່ວ່າໄປນະ ວັງຊ້າງ ລານພະວັງຊ້າງ ເປັນສະຖານທີ່ທ່ອງທ່ຽວບໍ່? ທ່ອງທ່ຽວຂອງອັນນ່າ ເມືອງໂພນໂຮງ ຂຶ້ນກັບແຂວງວຽງຈັນ ເພິ່ນຫາກໍບູລະນະ ຍັງບໍ່ທັນ ຄົນບໍ່ທັນຫຼາຍດອກ. ມີພາກສ່ວນໃດທີ່ວ່າເຂົາເຈົ້າມັກມາ ແຕ່ກີ້ມາລານພະ ລານພະ ເຂົາເຈົ້າອາດຈະຮູ້. ສົມມຸດອັນຜູ້ທີ່ເຂົາຢາກມາຊິດເດ ແນະນຳທາງມາ ອັນນີ້ຍັງບໍ່ທັນເວົ້າໄດ້ ເພາະວ່າຈັກເພິ່ນຊິ ເຮົາກໍມາຄັ້ງທຳອິດວ່າເພິ່ນຊິ ແຕ່ລະປີນີ້ຄືນ້ຳແຫ້ງ ເຫັນພວກເຂົາເຈົ້າ ພວກສາວຫາປາເຂົາເຈົ້າ ພວກນັກຊິດເບັດເຂົາເຈົ້າກໍມາຫຼິ້ນຢູ່ ຫຼິ້ນແບບວ່າບໍ່ໄດ້ຈ້າງເລີຍດອກ. ໄລຍະທາງມານີ້ໄກບໍ່ ຈາກ ຈາກທາງໃຫຍ່ມານີ້ປະມານຫຼັກປາຍ ປະມານຫຼັກປາຍ ເຂົ້າປ່າເນາະ. ແຕ່ວ່າ ແຕ່ວ່າຍາມບຸນຍາມສິນ ຍາມບຸນເດືອນຫ້າ ເຂົາເຈົ້າຈະມີການເກັບປີ້ ອັນນີ້ແມ່ນເບິ່ງຕູ້ເຂົ້ານີ້ ເຂົ້າ ແມ່ນຖ້າວ່າບໍ່ແມ່ນອັນນ່າ ຍາມບຸນ